ເອົາ ພີ່ນ້ອງເນາະ ຕັດພາບຕັດຊ່ອງມາຕອນຮອບບ່າຍວ່າຊັ້ນຊະ ຟ້າຝົນກໍຊິມາແລ້ວ ບາດນີ້ທາງນັ້ນຕົກແລ້ວພຸ້ນ ທາງນະເນາະ ທາງເມືອບ້ານບ່າວເຜິ້ງ ພີ່ນ້ອງເນາະ ບ່າວເຜິ້ງກໍເອົາຜ້າມາຊັກຢູ່ບ້ານ ແລ່ນມາກໍພໍດີທັນລົງກ່ຽວເຂົ້າ ທາງພຸ້ນມີລະເບີດມາພີ້ຊະ ມີລະເບີດຂີ້ ເຮີ້ຍ ໃຜໄປຂີ້ໃສ່ຫັ້ນ ຈັກແລ້ວ ບໍ່ຮູ້ຄືກັນ ເທື່ອວ່າ ສະບາຍດີ ໂອ້ ໃສ່ເສື້ອງາມແທ້ນີ້ ງາມບໍ່? ງາມແລ້ວ ຢາກໄດ້ເດ້ ພີ່ນ້ອງເນາະ ຢູ່ບ້ານຢູ່ຊ່ອງກໍເຮັດວຽກໃຫ້ມັນໄດ້ຫຼາຍທີ່ສຸດວ່າຊັ້ນຊະເນາະ ໄມກໍບໍ່ໄດ້ຕິດຊ້ຳ ພີ່ນ້ອງ ຈັກໄດ້ຍິນຫຼືບໍ່ເນາະ ສຽງຮ້ອງສຽງລຳມາແຕ່ວັດ ພີ່ນ້ອງເອີຍເນາະ ມື້ແລງມີບຸນ ບຸນອັນອອກພັນສາບໍ່ເຖົ້າ? ວຽນທຽນນະມື້ແລງ ວຽນທຽນບໍ່? ເຈົ້າຊິມາບໍ່? ເບິ່ງຟ້າເບິ່ງຝົນ ທາງບາງຄົນກໍໄປຫຼິ້ນບຸນຊ່ວງເຮືອ ພີ່ນ້ອງເນາະ ທາງເຮົາພຸ້ນ ໄປຫາບເຂົ້າພຸ້ນ ເອົາ ພີ່ນ້ອງເນາະ ກ່ອນອື່ນເດີພີ່ນ້ອງ. ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານ ທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທາງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ທ້ອງທົ່ງນາພີ່ນ້ອງເນາະ. ມື້ນີ້ປ້າລຸງກໍລົງມາພ້ອມກັນນີ້ແຫຼະພີ່ນ້ອງເນາະ. ທາງລຸງຈ້ອຍເພິ່ນນຳໜ້າກ່ອນແລ້ວ ນາງອິນເຕີເພິ່ນຫຼັບ ທາງແມ່ເພິ່ນກໍເລີຍລົງມາຫາບເຂົ້າ. ໄຮ່ໃຫຍ່ໄຮ່ດຽວນີ້ໄດ້ຈັກສອບເຖົ້າ ແຕ່ກ່ອນນະ? ກ່ອນເຮົາກໍບໍ່ໄດ້ຢູ່ເນາະ. ສາວນາງກໍໄປກຸງເທບເນາະ ໄປຂ້າມຢູ່ສະພານພຸ້ນເດີເຖົ້າ. ບໍ່ ມັນອັນນັ້ນ ໄປພີ້ ຂ້ອຍລົງແລ້ວມື້ເຊົ້ານີ້ ປ່ຽນມຸມມອງໃໝ່ໃຫ້ປ້າລຸງເພິ່ນເບິ່ງນຳແດ່ນະ. ອັນນີ້ ໂອ້ ຕົກຄັນນາເດ້ນີ້. ເອົາ ພີ່ນ້ອງເນາະ ເປັນກຳລັງໃຈໃຫ້ທາງສາມກົກສາມເຂີຍວ່າຊັ້ນຊະເນາະ. ທາງລຸງເພິ່ນລົງມາແລ້ວບໍ່? ເພິ່ນມາແລ້ວ ເພິ່ນໄປຫາແມ່ຕຸ້ຍ ບໍ່ຮູ້ຊິລົງແມ່ຕຸ້ຍ. ໂອ້ ເພິ່ນ ບ່າວບຸນໄປອັນສະຫວັນ ໄປເບິ່ງແມ່ນ້ອງວິເນາະ. ພໍດີມື້ຄືນນີ້ກໍເພິ່ນຊິໄດ້ກັບມາພີ່ນ້ອງເນາະ ພໍດີເດິກດື່ນເລີຍ. ໂອ້ ເຂົ້ານາໄຮ່ນ້ອຍເພິ່ນສຸກກ່ອນໝູ່ນີ້ເນາະ. ເຂົ້ານີ້ເມື່ອປີທີ່ ໂອ້ ປີນີ້ຫຍ້າບໍ່ຫຼາຍນີ້ ຫຍ້າບໍ່ຫຼາຍປານໃດ. ປີທີ່ແລ້ວນັ້ນຫຍ້ານັ້ນຍ່າງຈົນບໍ່ໄດ້ພີ່ນ້ອງເນາະ ນາໄຮ່ນີ້ນະ ເປັນເຂົ້າຈ້າວ. ໂດຍ ສາທຸ ພໍ່ເຖົ້າບໍ່ມາບໍ່ປີນີ້ເນາະ? ເພິ່ນມາຢູ່ບໍ່? ຈະບອກແລ້ວບໍ່ລົດນະ? ບອກແລ້ວ ຄືບໍ່ຖາມເພິ່ນແດ່ ເອົາໄວ້ນີ້ແຫຼະ. ປາກໍຫຼາຍເດ້ພີ່ນ້ອງເນາະ ນາໄຮ່ນີ້ນີ້ ກັບນາໄຮ່ເທິງເພິ່ນນະ. ພຸ້ນແຫຼະ ວິດຟ້າວິດຝົນພຸ້ນແຫຼະ ຈັ່ງຊິໄດ້ກ່ຽວ. ມັນຊິລຳບາກ ພາຍພາກໜ້າມັນລຳບາກໄດ໋ ຖ້າວ່າເຂົ້າປຽກເດ້. ພາປ້າລຸງ FC ເລາະທົ່ງເລາະທ່າກ່ອນມື້ນີ້ເນາະ. ຢ່າຟ້າວໄລ່ລືມຫ່າງກໍໄດ້ພີ່ນ້ອງເນາະ. ທາງບ່າວເຜິ້ງກໍຂຶ້ນໄປຮອບໜ້ານີ້ຊິມີຂ່າວດີອີກເດ້ພີ່ນ້ອງເນາະ. ແລ້ວກໍມີຊື້ອຸປະກອນສົມທົບເຂົ້າວັດ ທາງແມ່ນາງຝັ່ງໄທເພິ່ນເນາະ ແລ້ວກໍທາງຍາຍໃຈດີຝັ່ງໄທເພິ່ນເນາະ. ຈັ່ງໃດກໍລຸ້ນເບິ່ງນຳກັນພີ່ນ້ອງເນາະ. ດີໃຈເນາະ ດີໃຈທີ່ໄດ້ເຮັດບຸນເຂົ້າວັດວ່າຊັ້ນຊະ. ທາງຍາຍເພິ່ນກໍ ເພິ່ນວ່າເພິ່ນໄປວັດ ທາງຍາຍເພິ່ນມັກທຳບຸນຢູ່ວັດພີ່ນ້ອງເນາະ. ເພິ່ນກໍເລີຍເຫັນວ່າວັດພູກວາງຍັງຂາດກະເບື້ອງເນາະ ເພິ່ນກໍເລີຍສົມທົບທຶນມາໃຫ້ທາງບ່າວເຜິ້ງເປັນສະພານບຸນໃຫ້ເນາະ. ແລ້ວກໍຊິພາທາງນ້ອງສອນນີ້ແຫຼະໄປພີ່ນ້ອງເນາະ. ຄືຊິບໍ່ເປັນຫຍັງດອກຫວາເນາະ. ເອົ້າ ເຂົ້າໄປມັນສຸກໜ້ອຍໜຶ່ງອັນນັ້ນ. ເອົາຄົນລະມັດລະ ອັນນີ້ມັດໜຶ່ງ. ຄືເຫຼືອງແຕ່ບ່ອນດຽວນີ້ເນາະ. ປີນີ້ຊິໜາວແຮງບໍ່ຈັກປີນີ້ເນາະ. ກິນເຂົ້າແລ້ວບໍ່? ຍັງແລ້ວ ກິນເຂົ້າປຽກແຕ່ເຊົ້າພຸ້ນ. ລົງມາບ້ານ ຮອບໜຶ່ງນ້ຳໜັກລົດລົງ 4-5 ກິໂລ ປ້າລຸງເອີຍເນາະ. ຂຶ້ນໄປອັນເຊໂປນນີ້ ບໍ່ເກີນສອງມື້ນ້ຳໜັກສ່ຳເກົ່າ. ບ່າວບຸນສາລະວັນລາວພາກິນເຂົ້າແຕ່ເຊົ້າໆ ພີ່ນ້ອງເນາະ. ແຕ່ວ່າກໍກິນບໍ່ໄດ້ຫຼາຍເທື່ອເດ້ພີ່ນ້ອງເນາະ ກິນອັນເຂົ້າປຽກຍາມເຊົ້າເນາະ ແລ້ວກໍຕອນທ່ຽງບ່າຍໆ ພຸ້ນແຫຼະ ກິນ ສະວ່າກິນຄາບລະ ມື້ລະສອງຄັ້ງກິນເຂົ້າພີ່ນ້ອງນະ. ບາງທີກໍແລ່ນວຽກແລ່ນງານນັ້ນກໍບໍ່ທັນເດ້ ຄ່ຳໄວຊ້ຳ. ຊ່ວງນີ້ກໍລົງຄລິບໜ້ອຍແດ່ ບ່າວເຜິ້ງກໍໄດ້ພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆ ເພາະວ່າງານກໍທາງບ້ານໜອງຫົວ ແລ້ວກໍແລ່ນຂຶ້ນໄປເທິງອີກກໍໄກເນາະ. ເອົາ ຄ່ອຍເປັນຄ່ອຍໄປແຫຼະພີ່ນ້ອງເນາະ. ປາຊິວ ໂອ້ ພີ່ນ້ອງເນາະ. ປີນີ້ຂ້ອຍຫາກໍໄດ້ລົງມານາອີກໄດ໋ນີ້. ປີກ່ອນນະລົງມາດຸຢູ່ພີ່ນ້ອງເນາະ ຫາຢູ່ຫາກິນຢູ່ເນາະ ມາກ້ານປູກ້ານປາກໍມາຢູ່ ບ່າວເຜິ້ງກໍໄດ້ ຊວນລຸງຈ່ອຍມາ. ປີນີ້ຂຶ້ນໄປຢູ່ແຕ່ເຊໂປນເນາະ ແຕ່ທາງບ່າວເຜິ້ງກໍຍັງບໍ່ໄລ່ລືມຮ່າງ ບໍ່ລືມວິທີຫາຢູ່ຫາກິນດອກພີ່ນ້ອງເນາະ ຍັງຄືເກົ່າ. ໄປກຸງເທບມາຫຼາຍຟ້າຫຼາຍປີກໍຍັງຫາກິນເປັນຄືເກົ່າເນາະ ຂຶ້ນຢູ່ທີ່ວ່າໝານບໍ່ຫຼືບໍ່ໝານເທົ່ານັ້ນແຫຼະພີ່ນ້ອງເນາະ. ຄົນບໍ່ຫຼໍ່ນີ້ຊິມັກຫາກິນໝານໄດ໋ພີ່ນ້ອງເນາະ ບໍ່ຫຼໍ່ແຕ່ຫາກິນໝານເພິ່ນວ່າເນາະ. ເຈົ້າບໍ່ເຊື່ອຂ້ອຍບໍ່ເຖົ້າ? ຫຼໍ່ເດ້ຊະ. ຄົນຫຼໍ່ຫາກິນບໍ່ໝານ ຢ້ານແຕ່ມືເປື້ອນ. ເຈົ້າຄືທັງບໍ່ໝານທັງອັນເດ້ຊະ. ບໍ່ໝານທັງຂີ້ຮ້າຍອີກ. ໝານທັງບໍ່ຫຼໍ່. ໂອ້ຍ ເວົ້າຊິກັນຈັ່ງຊີ້ເນາະນີ້ ເສຍໃຈເດ້ຂ້ອຍບາດນີ້ ຂ້ອຍຂຶ້ນຍ່າງຂຶ້ນໄດ້ບາດນີ້ໄດ໋. ປີທີ່ແລ້ວກໍເວົ້າຈັ່ງຊີ້ແຫຼະພີ່ນ້ອງເອີຍ ຊ່ອຍແລ້ວຊິໄປໃສກໍໄປເພິ່ນວ່າ. ຄັນນາຂາດ ຊິຫາບເຂົ້າຂຶ້ນໄປໄວ້ໄດ້ນີ້ ມັດແລ້ວສຽບເດີ ດຽວຂ້ອຍຊິຫາບເອງດອກ. ບໍ່ຫຼາຍ ແຄ່ບໍ່ວ່ານີ້ ໜ້ອຍດຽວນັ້ນ. ສຽງປາບໍ່? ນີ້ເອົາທະວິງມານີ້ເດ້. ຕົງໄວ້ໄດ້ ພໍໄດ້ກິນຢູ່ນີ້ ອຸ ໄດ້ປາຊິວນີ້. ວານນີ້ທາງຍາຍກໍພາຍາຍໄປໂຮງໝໍຢູ່ບ້ານກໍໄດ້. ໃຜ? ຍາຍຢູ່ບ້ານຫາຂ້ອຍແລ້ວ ໃຫຍ່ນະ. ແມ່ນ ເພິ່ນເປັນໄອ. ອາຍຸເພິ່ນ 80 ປາຍແລ້ວພີ່ນ້ອງເນາະ ເລີ່ມສັ່ນ ມືເພິ່ນເລີ່ມສັ່ນເລີຍ. ຮະ? ຈັ່ງວ່າບໍ່ໄດ້ຖາມເພິ່ນຄັກ ທາງແມ່ກໍໃສ່ສະໂລມມື້ນີ້ກໍໄດ້. ຄັນເພິ່ນຜູ້ນີ້ໄປໂຮງໝໍແລ້ວມີແຕ່ມັກເປັນຈັ່ງຊີ້ໂລດ. ເພິ່ນ ແມ່ນ ມີແຕ່ຄົນເປັນ. ລຸງຈ້ອຍເພິ່ນເຂັນໄປແນວໃດນະ? ຂ້າມຫ້ວຍໂລດບໍ່? ໃສ່ອັນນີ້ເພິ່ນຄືບໍ່ໃສ່ອັນນີ້ເນາະ. ປຶບໆ ໂອ້ ກຸບກະເຮຍເລີຍ. ນີ້ວິທີໃສ່ຈັ່ງຊີ້ພີ່ນ້ອງເນາະ. ເຮົາກໍປິດໃສ່ແບບນີ້ ປິດ ເອົາດິນປິດໄວ້ ແຕ່ວ່າມັນບໍ່ແມ່ນຂອງເຮົາ ເຮົາກໍບໍ່ກ້າໃສ່ ເອົາວາງລົງຊື່ພີ່ນ້ອງເນາະ ຢ້ານຄົນຍ່າງມາແລ້ວຢຽບຂອງເພິ່ນໝຸ່ນ. ນີ້ຄືນາເພິ່ນ ມີແຕ່ເຂດສ່ຳນີ້ແຫຼະພີ່ນ້ອງເນາະ ເຂດນີ້ ຮອດຖຽງຫັ້ນ ແຄມຫ້ວຍນັ້ນ ພຸ້ນມາພີ້ເນາະ. ປີທີ່ແລ້ວນີ້ຕັດເອົານີ້ເນາະ ຝົນໄຫຼມາແລ້ວໄດ໋. ເອົ້າ ເຈົ້າ ມັນສຸກເຄິ່ງໜຶ່ງປ້ານີ້. ບໍ່ແມ່ນລຸງຈ້ອຍລືມໃສ່ປຸຍບໍ່? ອັນໄຮ່ນັ້ນກໍແມ່ນບໍ່ປ້າ? ໂອ້ ຢູ່ເທິງພີ້ແຫຼະຊະເນາະພີ້ ຮອດພີ້ພີ່ນ້ອງເນາະ ລົງມານີ້ ຮອດນີ້ພີ່ນ້ອງເນາະ ຂຶ້ນມານີ້ ແລ້ວກໍໄປຫັ້ນ ແລ້ວກໍເລາະສຸດຄັນພຸ້ນ ແລ້ວກໍລົງພຸ້ນເນາະ. ຜູ້ລະຫາບກໍເບິດດອກເນາະ. ຍັງແຫຼະ. ໂອ້ຍ ຕາຜູ້ ຄຶ້ມຟ້າຄຶ້ມຝົນມາແລ້ວປ້າລຸງເອີຍ. ໄຮ່ດຽວນີ້ລະວ່າ ໄຮ່ດຽວນະ ກຳຫັ້ນ ໄຮ່ນັ້ນ ອັນທາງບ່າວລາວກັບລຸງຈ້ອຍເພິ່ນກຽມໃສ່ ມີໄມ້ອັນ ຫຼັກຂະມັງ ຈັງກໍ ຫຼັກຂະມັງ ບ້ານຂ້ອຍບໍ່ໄດ້ເອີ້ນຫຼັກຂະມັງ ໄມ້ສາມຂານີ້ແຫຼະ ສາມຂາ ອັນເຮັດໄມ້ຕັ້ງກາງໄຮ່ນາແລ້ວກະ ເອົາຄັນລາວສຽບໃສ່ແລ້ວກະ ບໍ່ໄດ້ເຮັດ ຍັງບໍ່ໄດ້ເຮັດນັ້ນກະໄດ້. ໂອ້ຍ ຟ້າເຫຼືອບ ຟ້າເຫຼືອບບໍ່? ຈ້ະ ໂອ້ ບໍ່ເປັນຫຍັງດອກ ມາເລີຍ ປ້າລຸງມັນຄືຊິເຫັນຢູ່ດອກອີທາງນີ້. ບໍ່ເປັນຫຍັງດອກ ເຮົາບໍ່ໄດ້ສັນຍາຫຍັງກັບໃຜໄວ້ຫັ້ນນະ. ແມ່ນດອກ ຕົກທາງພຸ້ນໄດ້ນະເຮີ້ຍ. ແມ່ໃດໃຜສັນຍາຫຍັງ ຢ່າຕົວະເພິ່ນຢູ່ບໍ່? ຕົວະກໍບອກໄດ້ຢູ່ເວີຍ ຢູ່ໃກ້ ໄປໄກເດ້ຕິ. ຕົ້ນຊັບໄປເດີນຳບາດ. ປ້າ ຕົກທາງພຸ້ນແລ້ວນີ້ເນາະ ບຶ້ງໆ ຢູ່ ກຳລັງໄລ່ມາທາງເຮົານີ້ແຫຼະນີ້. ເບິ່ງເດີ ເຮົາມັນໄມ້ຄະລາວເດ້ ຄືຈະຕານະ ພະແຮງອີກ. ເອົ້າ ເຂົາວ່າເປັນແຕ່ກຸບຂ້ອຍເນາະ ກຸບເຈົ້າກໍເປັນຄືກັນ. ມາເບິ່ງ ຊື່ວ່າເພື່ອຂ້ອຍເດີ ໃຫ້ປ້າລຸງເບິ່ງກຸບເພິ່ນດູ ກຸບຮຽນເພິ່ນນະ ແມ່ນ 3 ປີແລ້ວບໍ່ນີ້? ຂ້ອຍຍັງຢູ່ ຂອງຂ້ອຍກໍເບິ່ງຢູ່ ກໍໄດ້ບໍ່ເອື້ອມສາຍນີ້. ພໍແລ້ວບໍ່? ເອົາອີກ ໄດ້ເພື່ອເມືອ ເອົາເບິດໂລດ ເພື່ອຮອດຕິ ເບິດເພິ່ນວ່າ. ເອົາຫຍັບ ເອົາຫຍັບມາອີກກໍໄດ້ປະ. ໜູຊິໄດ້ຫາບຫຍັງບັດນີ້? ໂອ້ ລົງມາຊື່ໄດ້ນີ້ຕິ. ໄປຍ່າງທາງໃດນີ້ຮະ? ຍ່າງໄປທາງໃດ ສະດວກທາງໃດກໍໄປໂລດ. ຍ່າງໄປນຳລຸງຈ້ອຍນີ້ຈັ່ງຮອດໄວ. ພໍບໍ່? ໄປອີກ ຂ້າງຊ້າຍນີ້ ປະຕູເຂົ້າໄປອີກໂລດ. ຄັນຫາບເອົານີ້ຊິທຳມະດາຢູ່ພີ່ນ້ອງເນາະ ຖ້າວ່າ ຈັກບອກບໍ່ຖືກພີ່ນ້ອງເນາະ. ແນວໃດ? ບໍ່ໄດ້ເອົາຫັ້ນນະ. ເອົາ ເບິ່ງ ບໍ່ໄດ້ ແລ້ວຄ່ອຍຫາບເມືອ ຄົນລະຫາບກັບປະເຕີ. ອີກມັດໜຶ່ງນີ້ ຄ່ອຍເມືອເດີ ມື້ໄດ້ຫວຍ. ອ່ະ ຜູ້ຫາບກໍໝົດດອກໄປ. ຫຼັງມາເລີຍເວີຍ. ເດີ ເດີ ໄປ ໄປ ໄປ. ໂອ້ ສຽງດັງແທ້ນີ້ເນາະ. ດັງ ຕົກແຮງແລ້ວມື້ແລງນີ້. ຂ້ອຍ ຄັນວ່າຫາບຊິຂ້ອຍເຈັບບ່າ. ເອີ ໄປ ໄປ ຟ້າວເມືອ. ຫາບຊິໄດ້ຢູ່ ນະ ກຸບເພິ່ນກໍໄດ້ ຖິ້ມຊະເຖົ້າເອີຍ. ໄປແລ້ວ ພໍໄດ້ກາງ. ເອົາ ລົມເຢັນວອຍວອຍ ພີ່ນ້ອງເອີຍເນາະ. ໃຫ້ທາງລຸງຈ້ອຍເພິ່ນຈັດເນາະ ເຫຼືອອີກໄຮ່ໜຶ່ງ ພໍ່ລຸງເອີຍເນາະ. ໂຕ ຈົນຫືດຂຶ້ນຄໍ. ແບກນີ້ບໍ່ປານໃດເດ້ ຍ່າງນະ ຍ່າງນີ້ຍອມໂລດ ຍ່າງນີ້. ບໍ່ແມ່ນບໍ່ເຄີຍຍ່າງເດ້ພີ່ນ້ອງ ກິໂລ 2 ກິໂລກໍຍ່າງມາແລ້ວ ແຕ່ວ່າມັນລື່ນເນາະ ເກີບບຸດບໍ່ໄດ້ໃສ່. ຄະນາຂາດອີກ ມື້ກີ້ນີ້ຂ້ອຍມາຜິດທາງແລ້ວອະ. ເຈົ້າເຫັນຢູ່ບໍ່ນຳແພ? ເຫັນລະເບີດນະ ເຫັນແຕ່ມື້ເຊົ້ານີ້ພຸ້ນ. ບໍ່ ໃຜຄືບໍ່ຢຸດແທ້ວະ? ເປີດຄົນບໍ່? ເອີ ຄົນກາງບໍ່? ຈັກເຫັນບໍ່ຈັກ. ເດ້ ໄດ້ຫວັງເຂົາເຈົ້າຍ່າງມານັ້ນ ແຖວໆນັ້ນແຫຼະ. ໄປ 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 ຍ່າງໄປເບິ່ງ ຊິພາໄປເບິ່ງໄປ. ເອີເນາະ ເອົາ ຟ້າຝົນກໍຊິລົງມາແລ້ວພີ່ນ້ອງເນາະ ໄລ່ກົ້ນມາລະ. ໂອ້ຍ ມື້ແລງນີ້ຝົນຕົກ ທຳບຸນອອກພັນສາອີກ. ປີທີ່ແລ້ວນີ້ກໍເອົາໄວ້ນີ້ເຂົ້າ ປີນີ້ກໍເອົາໄວ້ນີ້ ປີທີ່ແລ້ວນີ້ແບບລວບໆແດ່. ຍັງບໍ່ທັນແລ້ວ. ໄປໂລດ ມາຝົນຕົກເດ້. ບໍ່ແລ້ວ ເພິ່ນວ່າຊະນາເນາະ ເອົາໜ້ອຍແລ້ວ ສະແດງວ່າຢູ່ເບິດ. ເບິດແລ້ວບໍ່? ໃຫ້ນັ້ນ. ອໍ ໂຄ້ງໄປພຸ້ນເດ້ພີ່ນ້ອງ ມານີ້ໂຄ້ງໄປພຸ້ນເດ້. ຕ້ອງຫາໄມ້ມາກາດຫຼັກ ອັນນີ້ດຽວຍິງຈັກສະຕິງ ເຂົາຊິຕັດຖິ້ມໃຫ້ເບິດໂລດ. ເຂົາເຈົ້າບໍ່ຮ້າຍບໍ່ລຸງ? ຮະ? ເຂົາຮ້າຍເນາະ ເຈົ້ານາລາວ. ຂອງເຂົາເຈົ້າບໍ່? ນາເອົາເລື່ອງເງິນ. ໂອ້ຍ ຊິພັງໄວ້ເຮັດຫຍັງເດ້ ສ່ຳນີ້ມັນບໍ່ຢູ່ງົວຢູ່ໝໍດອກ. ແລ້ວຕົວເອງຊິຈົກ ເອົາໄປລັດເອົາຂອງເມຍເຈົ້າລະເອີ້ນນະ. ໄປລັດເອົາບໍ່? ໂອ້ ວ່າດອກເນາະ ຄົນລະຫາບເລີຍກະ. ເອີ ລາວຊິບໍ່ຮອດບໍ່? ໂອ້ຍ ໄປ ພີ່ນ້ອງນະ ໄປຮັບເອົານຳແມ່ນ້ອງອິນເຕີກັນ. ບໍ່ແມ່ນໄຟດັບບໍ່? ຄືຊິງຽບໆ ບ້ານເຮົານີ້. ເຂົ້າງາມ ໜ້າບ້ານນີ້ງາມ ເຂົ້າງາມ ຍອມຮັບເລີຍ ບ້ານໃດເຫັນກໍວ່າງາມເນາະ. ນາຊາວນາງ ຫຼືວ່ານາອັນທາງປ້າລຸງນີ້ ນາຕອນນີ້ນະ ດຳແນວໃດກໍໄດ້ເພິ່ນວ່າເນາະ ເຂົ້າງາມເນາະ ເປັນນ້ຳດິນໄດ໋ພີ່ນ້ອງເນາະ ດຳງ່າຍ. ນາໄຮ່ນີ້ທາງນ້ອງສອນມາເຄີຍມາໄຖ ດຽວຊິເຮັດ ເພິ່ນວ່າປ້າ ຖ້າວ່າບໍ່ຢາກໜັກນັ້ນ ເພິ່ນໃຫ້ເຮັດແອວອ່ອນໆໄດ໋. ບໍ່ ມາຊອກຂ້ອຍ ແອວແຂງບໍ່ເດ ເດີ ເດີ ເດີ. ຍັງໆ ເອົາ ເອົານຳເຈົ້ານີ້ແຫຼະ. ໜ້ອຍ ມາ ເອົາຫັນຫຼັງມາ. ເອີຍ ມາ ໄປພີ່ນ້ອງເນາະ ເມືອ ຟ້າຝົນກໍໄລ່ກົ້ນມາບາດນີ້ ແລະ ທາງນັ້ນຝົນຕົກເລີຍເນາະ. ໂອ້ ທາງນັ້ນ ທາງເຊໂປນນີ້ຄືຊິບໍ່ຕົກດອກພີ່ນ້ອງເນາະ. ໄປຂຶ້ນບາດນີ້ເນາະ ຖ້າວ່າຊິກ່ຽວກໍພໍດີມັນຊິບໍ່ແຫ້ງນະເນາະ ກ່ຽວປະໄວ້ແລ້ວຝົນຕົກມັນແຫ້ງຍາກ. ເພາະວ່າເຂົ້າບໍ່ແຫ້ງ ເຮົາເອົາມາສີແລ້ວ ເຮົາຊິໄດ້ມາຕາກ ພື້ນທີ່ທີ່ເຮົາຊິຕາກກະບໍ່ຄ່ອຍມີເນາະ. ໃສ່ໄປເບິ່ງສາວນ້ອຍກ່ອນ ຕື່ນແລ້ວບໍ່? ຄືວ່າຕື່ນແລ້ວ ສາວນ້ອຍກໍໄດ້ ໝານອນກໍໄດ້. ໃສ່ລູກ ໂອ້ຍ ແກງຫົວໃສ່ລຸຍໆເນາະ. ໃສ່ຄືໄຫ້ແທ້. ມານີ້ມາ ເປັນຫຍັງ? ເປັນຫຍັງ? ແພ້ນ້ອງ ແພ້ນ້ອງ. ໄປລູກ ນີ້ໄປ ມາພໍ່ມາ. ໄປ ໄປລູກ ໝານອນຈັດຄັກ. ຕື່ນແລ້ວສະລຸກ. ຝົນຕົກອະລູກ. ໃຜນີ້? ໃຜ? ຄືໜ້າບູດແທ້ລູກ. ປ່ຽນສົ່ງກ່ອນເດີ ຂາຍລູກເດີ. ເພິ່ນກຳລັງຕຽມເຮັດອີສັງກໍ ງານບຸນອອກພັນສາ ເພິ່ນຊິວຽນທຽນມື້ແລງພີ່ນ້ອງເນາະ. ຄົນກໍຫຼາຍຫຼາຍເດ້. ຖ້າວ່າຝົນບໍ່ຕົກນີ້ກໍຊິຫຼາຍຢູ່ ຖ້າວ່າຝົນຕົກກໍຈັກຊິມີຄົນຫຼືບໍ່. ເອົາ ຖ້າອີກທາງມຸມໜຶ່ງ ທາງບ່າວບຸນເພິ່ນກະພາຄອບພາຄົວເພິ່ນໄປບຸນຊ່ວງເຮືອເນາະ. ເຈົ້າບໍ່ຢາກໄປບໍ່ແມ່? ໄປກັບໃຜ? ບຸນຊ່ວງເຮືອໄປນຳແມ່. ລົດລາງມາແຕ່ໃສເນາະລູກເນາະ. ຍ່າງເອົາແຫຼະເນາະ. ປາເຊີກໍບໍ່ມີລົດເຊີ ໄປຍັງບໍ່ໄດ້ເອງ ຖອຍລົດມາຢູ່ປາເຊີກໍໄດ້. ລູກກໍບໍ່ຍ່າງຈັກເທື່ອ ລູກກໍໄດ້ເບິ່ງ ຢືນດູ. ໃສ ຈະຕື່ນນອນບໍ່ລູກບໍ່? ກິນຈຸແລ້ວລູກ. ແນ່ ເອົາ ຊິໃຫ້ເດີນີ້ ເບິ່ງ ເບິ່ງ ຕີກົ້ນມາເລີຍ ໂດຍ ໂດຍ ບໍ່ໄດ້ຕິດພໍ່ໄດ້ເລີຍນະ. ພໍມັນຄາຍແລ້ວເດີ. ໃຊ່ລູກ ໃຊ່. ແລ້ວກໍແມ່ໄປປ່ຽນສົ່ງກ່ອນ. ໂອ້ຍ ເດີ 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 ໃຊ່ ໃຊ່ ດາບເດ້ ກໍຕື່ນໄວແທ້. ໂດຍ ໂດຍ ໄປ ໄປ ໄປ. ມັນກໍນອນມັນກິນນີ້ໄດ້ນີ້ນະ. ຈະພັກ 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 ຕາໄຫຼ. ຄາຍໄດ້ເຮີ້ຍ. ຫາກະໃສ່ ຍັງບໍ່ໄດ້ຈັບເຂົ້າຊ້ຳ. ຊື້ມາຫາກະໃສ່. ໂດຍ ໂດຍ ໂດຍ. ເອີຍ ລູກ. ບໍ່ງໍແງເດີ. ຢາກໄປນຳແມ່ບໍ່? ໄປນຳແມ່ນະ ແມ່ແກ້ ໄປ ໄປ ໄປນຳແມ່ ໄປ ປຽກນີ້ນະ. ໄປ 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 ລູກຊິໃຫ້. ລູກ ບິ ໄປແມ່ປ່ຽນສົ່ງກ່ອນ. ໄປ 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 ຊິພາບບືນໆໄປ. ເອົາ ພີ່ນ້ອງເນາະ ຕັດພາບຕັດຊ່ອງມາອີກ ບາດນີ້ກະຢູ່ເຮືອນຊານບ້ານຊ່ອງເນາະ. ຝົນຕົກບາດຕານີ້ ໃຄແນ່ແຕ່ຂົນແລ້ວພີ່ນ້ອງເນາະ ຄົນລະຫາບໜຶ່ງດອກ. ໂອ້ຍ ໝອນ ເຮີ້ຍ ໝອນກະດຳຊ້ຳພີ່ນ້ອງເນາະ ເພິ່ນໃຊ້ຢູ່ນອກເຮືອນ ໃຊ້ຢູ່ໃນເຮືອນ. ລຸງເຮີມຢູ່ເຮືອນບໍ່ ລຸງເຮີມ? ຄືເປີດປະຕູຢູ່ ຄືຊິບໍ່ຢູ່ດອກພີ່ນ້ອງເນາະ. ເອົ້າ ມີແຕ່ວ່າຊິຂໍຕົວລ່ຳລາກ່ອນກໍແລ້ວກັນພີ່ນ້ອງເນາະ ພົບພໍ້ຄລິບໜ້າເດີພີ່ນ້ອງເດີເນາະ. ເອົາ ລຸ້ນເບິ່ງໄປນຳກັນວ່າ ມື້ຂຶ້ນເຊໂປນພຸ້ນແຫຼະພີ່ນ້ອງເນາະ ກ່ຽວເຂົ້າກ່ຽວນ້ຳເສຍກ່ອນຈັກມື້ສອງມື້ເນາະ. ຮ້ອນພີ່ນ້ອງເນາະ ຝົນຕົກກະແດດອອກຊ້ຳ. ມື້ແລງນີ້ຄືຊິຄຶກຄື້ນຢູ່ ຢູ່ວັດເນາະ ແຕ່ວ່າບໍ່ມີຄົບ ບໍ່ມີງານ ບໍ່ມີຮ້ອງລຳທຳເພງພີ່ນ້ອງເນາະ. ບຸນຢູ່ບ້ານຊາວນາງເພິ່ນເນາະ ຫຼືວ່າບຸນເຂົ້າເໝົາ ຫຼືວ່າບຸນອອກພັນສາຫັ້ນລະພີ່ນ້ອງເນາະ ວຽນທຽນເນາະ. ທາງບ້ານເພິ່ນກໍຊິຈັດທຸກປີ. ບໍ່ມີຄົບບໍ່ມີງານກໍດີຄືກັນພີ່ນ້ອງເນາະ ຈຶ່ງບໍ່ມີເລື່ອງມີລາວໃນໝູ່ບ້ານຮ້ານຫຍ້າເກີດຂຶ້ນເນາະ. ລົງເຮັດແຕ່ບຸນແລ້ວ ແລ້ວກໍຂຶ້ນມາເນາະ ໄປໝູ່ໄປທານ ແລ້ວກໍຂຶ້ນມານອນ. ຖ້າວ່າມີໝໍລຳບໍ່ ຫຼືວ່າໝໍລຳເລື່ອງບໍ່ ຄັນໝໍລຳເລື່ອງນີ້ກໍຊິບໍ່ມີເລື່ອງມີລາວພີ່ນ້ອງເນາະ ມີແຕ່ຜູ້ເຖົ້າເບິ່ງ. ຖ້າວ່າມີໝໍລຳ ຫຼືວ່າວົງດົນຕີລົງນະພີ່ນ້ອງເນາະ ມັນກໍຊິເກີດເລື່ອງເກີດລາວ. ໄວລຸ້ນຊຸມື້ນີ້ແຮ່ງໃຈຮ້ອນຊ້ຳພີ່ນ້ອງເນາະ. ເອົາ ຜູ້ນີ້ກໍວ່າເພິ່ນຜູ້ໜຶ່ງ ຜູ້ນັ້ນກໍວ່າເພິ່ນຜູ້ໜຶ່ງ ວ່າຊັ້ນຊະ. ເອົາເນາະ ສຳລັບຄລິບນີ້ກໍຊິຂໍຕົວລາລົງແລ້ວພີ່ນ້ອງເນາະ ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ຄລິບນີ້ກໍຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ ສະບາຍດີຈ້າ.